ກັບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ວ່າທັງຝັ່ງລາວ ທັງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ເສຍຫຍ້າເນາະບັດນີ້. ອັນນີ້ເຮັດຫຍັງ? ຈົ່ງຫຍັງ? ຈົ່ງທາງເຂົ້າ. ທາງເຂົ້າ ເພື່ອແມ່ເຖົ້າເດີນຍ່າງມາສາກໄພສານ. ບາງເທື່ອເຮົາຍ່າງອອກຍ່າງຫັ້ນຢ່າງນີ້. ອັນນີ້ກໍເຮັດຕູບນ້ອຍ ພໍໄດ້ນັ່ງຫຼິ້ນຢູ່ໃນນີ້ຕໍ່ໄປເນາະເຮີ້ຍ. ນີ້ ຂ້າງພໍ່ເຖົ້າຄູນເລີຍ ຂ້າງກໍໜໍ່ໄມ້ນີ້ ເຮັດຕູບນ້ອຍໆ ພໍໄດ້ນັ່ງແຍງເບິ່ງຜັກ. ຍັງເຫຼືອທາງໜ້າເນາະ ມື້ອື່ນເນາະ ຂົນເສົາໄປທາງໜ້າເນາະ ມື້ອື່ນເນາະເຮີ້ຍ. ຂຸດຂຸມ ກັນງົວເຂົ້າທາງໜ້າແດ່ບັດນີ້. ຈຸດຢູ່ໃສວະ? ແນ່ ຈຸດກໍໄດ້. ມັນຊິໄໝ້ບໍ່ເຮີ້ຍ ຊັ້ນນະ? ໄໝ້. ລອງເບິ່ງດູ. ມັນແຫ້ງເລີຍ. ຫຍ້າກໍແຫ້ງພໍແຮງ. ມື້ວານນີ້ເຈົ້າຫົດຜັກໃຫ້ພໍ່ເຖົ້າບໍ່ເຮີ້ຍ? ມື້ເຊົ້ານີ້. ມື້ເຊົ້ານີ້? ມື້ເຊົ້ານີ້ເຈົ້າກໍຫົດບໍ່? ຫົດໃຫ້ພໍ່ເຖົ້າຄູນ. ບັນຍາກາດຍາມແລງໆ ໄປທາງໃດ ຢູ່ເຮືອນຄືເກົ່າ ເຮັດສວນຜັກ ຢູ່ນຳມື້ນີ້ແຫຼະ. ກະໄພຈະເອົາມານຳບໍ່? ເອົາມາ. ລອງຂີດເບິ່ງ. ຝົນລິນພຸ້ນເນາະ ເຮົາຈຶ່ງຍ້າຍເນາະ ກໍໄມ້ໄຜ່ ໄມ້ຫົວສີໄຄເນາະ ໃຫ້ມັນເຂົ້າແຄມເນາະເຮີ້ຍ. ຝົນ ນັ້ນແຫຼະ ໃຫ້ມັນເລາະແຄມນະ ແຄມຮົ້ວ. ມັນບໍ່ຕົກ ມັນບໍ່ຕິດ. ມັນບໍ່ຕິດເລີຍ ບໍ່ມີຝົນ. ເຮົາກໍຫາໄມ້ແຊມອີກ ສັງກະສີເກົ່າຕອກ ເພາະບໍ່ໃຫ້ແບ້ມັນດຸດ. ມາແລ້ວເຮົາກໍຫາໄມ້ນ້ອຍມາແຊມໃສ່ອີກໜ້ອຍ ທັງຫຼັກຂຸດໆໆ ຄືແບບພໍ່ເຖົ້າຫັ້ນນະ ເຮັດຖີ່ໆໆ ໃຫ້ມັນແໜ້ນໜາ. ຄ່ອຍຄ່ຳລົງແລງແລ້ວ. ນ້ອງແອນນາເພິ່ນເຮັດຫຍັງ? ຫຍ້າມັນແຫ້ງແລ້ວມັນແດດໜ້ອຍ ຕິດໄວ້ຢູ່. ກິນເຂົ້າກັບຫຍັງຕອນແລງ? ແກງໜໍ່ໄມ້ເຮົາຍັງໜ້ອຍໜຶ່ງ. ແກງໜໍ່ໄມ້. ກິນແກງໜໍ່ໄມ້ແລ້ວກໍແລ້ວເຮີ້ຍ. ກອງຂ້າງໜ້າຈູດເລີຍ. ນີ້ໃກ້ຊິເປັນຄວາມຈິງແລ້ວ. ເຊື່ອເອົາ ຄາດ ເຊື່ອເອົາ ຄາດມາຄາດ ຄັກແນ່. ອັນນີ້ໃບກະເພົາກະ ຄັນຝົນຕົກໃສ່ນີ້ງາມເດ້ຊ່ວງໜຶ່ງເນາະເຮີ້ຍ. ຕົ້ນກະເພົາ ເວລາເຮົາຢາກຜັດກະເພົາກິນ ຜັດກະເພົາໝູ ຜັດກະເພົາເນື້ອ. ພໍດີໄມ້ສ້າງໄຟເຮົາໄປໃສ່ທາງໜ້າ ຜ່າເຄິ່ງຄືເກົ່າເວີຍ. ບໍ່ຜ່າແລ້ວ ງົວມັນດຸດເຂົ້າ. ເບິ່ງກ່ອນ ໃນໃຈກໍໃສ່ໄມ້ກົມແລ້ວກໍ ໃສ່ໄມ້ກົມບໍ່? ແບບເຮົາຈະໃສ່ເປັນທ່ອນເລີຍນະ ໄດ້ບໍ່ຫາ ແລ້ວກໍເຮັດ ເຮັດປະນາງໄປອັນນີ້ນະ ໃສ່ຫ້າແຖວ. ໜຶ່ງ ສອງ ສອງ ບໍ່ ຕົ້ນໂຕກົມນີ້ເຮົາກໍຕ້ອງເຮັດໄມ້ສອດ. ໄມ້ສອດທາງໜ້າ. ໄມ້ໂຕໃສ່ຫົວອັນນັ້ນ ເຮົາຕັດເອົາກໍໄດ້ ລືມໄປກໍໄດ້. ຕອນນີ້ເຮົາກໍແປງໃໝ່ບໍ່ຫົວຕົວນີ້ເຮີ້ຍ? ແປງຫັ້ນແຫຼະ ແປງໃໝ່ເນາະ ບໍ່ງາມ. ມື້ອື່ນເຮົາກໍຮື້ອີກນີ້ ຮື້ເນີງໃຫ້ມັນດີໆ ໃຫ້ມັນຊື່ດີໆ. ໄໝ້ຄັກອີ່ຫຼີ. ເອົາມັນແຫ້ງ ມື້ອື່ນເຮົາ ບໍ່ ມື້ອື່ນເຮົາເຮັດຮົ້ວກ່ອນ ເຮັດຮົ້ວທາງໜ້າ. ອອກໆ ເຂົ້າໆ ນະ ມັນຮ້ອນແຮງ. ເອົ້າ ຄັນຕົກມາພັດວ່າເສຍຫຍ້າແລ້ວກ່ອນກໍໄດ້ ຢ່າຟ້າວຕົກເລີຍ ໃຫ້ມັນແລ້ວໝົດ. ຕົກແຮງເຢັນບໍ? ເສຍຫຍ້າແຮງສະບາຍ ຝົນຕົກຫັ້ນເນາະ ມັນຊຸ່ມ. ອັນນີ້ເຮົາເສຍເລີຍ ມັນແຫ້ງແລ້ວມັນໄດ້ຈູດເລີຍ. ເອີຍ ມີແຮງແລ້ວ ໄດ້ຫົວແລ້ວ. ຕະກີ້ບໍ່ຄ່ອຍໄດ້ຢູ່ເຮືອນ ໄປໆ ມາໆ ບັດນີ້ຢູ່ປະຈຳເລີຍບັດນີ້ ປູກຜັກ. ຄັນຄອກແໜ້ນໜາ ເຮົາລ້ຽງເປັດລ້ຽງໄກ່ກໍໄດ້ເດ້ເນາະເຮີ້ຍ. ຄັນເຮົາເຮັດແບບອ້ອມຮົ້ວແນວນີ້ແຫຼະ. ເປັດນ້ອຍມາປ່ອຍລົງໜອງ. ພໍໄດ້ແຍງມັນ ໃຫ້ລ້ຽງເທື່ອໃດແລ້ວເຂົາລັກເອົາເນາະ ເຂົາລັກເອົາ ລ້ຽງເທື່ອໃດເຂົາກໍລັກເອົາຢູ່. ອັນນີ້ເຮົາຢູ່ປະຈຳນີ້ຄືຊິໄປຫັ້ນໄປນີ້ກໍໄປເທື່ອລະຄົນແຫຼະ ເຝົ້າເຮືອນນຳ. ເຮົາເຮັດຄອກນ້ອຍໆ ເນາະ ໃຫ້ມັນຢູ່ເນາະ ບໍ່ໃຫ້ມັນອອກນອກຫັ້ນນະເຮີ້ຍ. ໃຫ້ມັນເຂ່ຍກິນນຳໝູ່ນີ້ເລີຍ. ສຽມເຂົາໄດ້ບໍ່ນີ້? ເມືອເຊໂນແລ້ວເອົາຈົກມາແລ້ວ ຈົກກໍແສນປາຍເນາະເຮີ້ຍ. ເພິ່ນມາເສຍຈົກ ມັນຈົກໄວກວ່າເດ້ເນາະ. ຈົກກັບສຽມໂຕໃດຄັກເລີຍ? ຄືກັນຫັ້ນແຫຼະ. ຈົກເດ້ຂ້ອຍວ່າ. ຈົກ ມັນຢືນໃສ່ ເຮົາບໍ່ໄດ້ນັ່ງ. ຈົກບາງໆນີ້ຂ້ອຍເຫັນຢູ່ໃນຕະຫຼາດຫຼັກ 8 ຊິຖາມເບິ່ງວ່າເທົ່າໃດ ເຮົາຊື້ມາເສຍຄວນຫຍ້າໂດຍສະເພາະ. ເຫັນບໍ່ ຮ້ານນັ້ນອ້າຍນະ. ຈົກບາງໆ ຈົກຄວນຫຍ້າ ມັນບໍ່ໜັກ ບໍ່ເອົາຈົກໜັກນະ ມັນຄວນຍາກ. ຈົກເດ້ຊະ ເຈົ້າຊິຂຸດຕົວນີ້ເດ້ຊະ. ຫຶ? ຊິຂຸດນີ້ ເອົານີ້ແຫຼະ ເອົາດິນເຕົາຖ່ານນັ້ນນີ້ແຫຼະໄປຄູນຂຶ້ນ ຄູນຂຶ້ນ ມັນຈຶ່ງງາມ ປ້າລະເວົ້າ. ດິນເຕົາຖ່ານເກົ່າເຮົານັ້ນແຫຼະ. ຝົນຕົກເຮົາກໍຍ້າຍຫົວຊິງໄຄອ້ອມ ໃຫ້ມັນອ້ອມເລີຍ ໃຫ້ລຽງໃຫ້ມັນງາມໆເລີຍ. ມັນ ເຈົ້າມັກປູກຫຍັງແດ່ເຮີ້ຍ? ໝາກຖົ່ວ ໝາກແຕງ ໝາກແຕງ ໝາກເຂືອ ໄວ້ນຽນ. ເຮົາຕ້ອງຂົ້ວມັນດີໆເດ້. ຂົ້ວແຫຼະ ໝາກແຕງ ຂົ້ວ ຄືຜັກບົ້ງ ຜັກຫອມປ້ອມ ໝາກແຂ້ງ. ຫາກົກມັນມາແລ້ວໝາກແຂ້ງ ອັນໃນເບ້ຍມັນປູກ ຝົນຕົກອີ່ຫຍັງມັນກະຊື້ນ ມັນສັດໄວເດ້ ປູກຍາມຝົນ ມັນຕິດໜໍ່ໄມ້ ໜໍ່ໄມ້ກິນຊຸ່ມ ໜໍ່ໄມ້ກິນຊຸ່ມ ໜໍ່ໄມ້ລ້ຽງນ້ອງ ໜໍ່ໄມ້ລ້ຽງນ້ອງ ເອົາມາປູກລຽນບັດນີ້ ໝາກມ່ວງແຫຼະ ໝາກແນວມັນກິນໝາກ ໝາກມ່ວງກໍຕົ້ນລະແສນປາຍ ໝາກມ່ວງສາມລະດູເນາະ ແລ້ວກໍເອົາໝາກມ່ວງຫຍັງອີກ ເຈົ້າມັກໝາກມ່ວງ ບໍ່ເອົາໝາກມ່ວງແອັບເປິ້ນເນາະ ເອົາໝາກມ່ວງ ເອົາແຕ່ໝາກມ່ວງສາມລະດູ ໝາກມ່ວງມັນ ໝາກມ່ວງມັນ ເອົາໝາກມີ້ສັກຕົ້ນໜຶ່ງ ເພື່ອເຊື່ອໂຕໂນ່ໃຫຍ່ກໍພໍໄດ້ກິນແລ້ວເດ້. ແນມໄປກໍເຫັນ ແນມໄປກໍເຫັນໂລດເຕົາຖ່ານ ເຮົາກໍຕໍ່ຟືນຕໍ່ໄຟມາໃສ່ນີ້ແຫຼະ ຫາສາຍໄຟຕໍ່ມາໃສ່ສວນຜັກ ຄັນເຮົາລ້ຽງກົບ ຄ່ຳມາແມງໄມ້ມັນລົງເດ້ ກົບມັນກໍກິນແມ່ນບໍ່? ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈະໝ່ຳແດ່ເດີ ກົດຕິດຕາມໃຫ້ນ້ອງໂຕໂນ່ ບ່າວຈະໝ່ຳ. ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ ໄປໃສມາໃສຕະຫຼອດປອດໄພເດີ. ໝາກມັງກອນສີອັນນີ້ເດ້ນີ້. ຮະ ນີ້ໝາກມັງກອນ ມັງກອນສີມ່ວງ ອັນນີ້ໄດ໋. ເຮົາປູກນີ້ມັນບໍ່ຂຶ້ນເລີຍເນາະ. ເພາະມັນນັ້ນນະເດ້ ມັນກະດານດິນເຮົາ ມັນກະດານ ມັນກຳລັງຂຶ້ນນີ້ເດ້ນີ້ ໄດ້ສອງເຫງົານີ້ ໄດ້ສອງຫງ່າ ເອົາມາແຕ່ເຮືອນແມ່ເຖົ້ານ້ອງໂຕໂນ່. ມັງກອນສີມ່ວງ. ເອົາອັນໝາກຖົ່ວແຮ່ນີ້ມາປູກ ແລ້ວກະສົມພໍດີເດ້ ເຮົາເຮັດນ້ຳກະຈຽບກິນເດ້ເຮີ້ຍ ເນາະ ຢາກນ້ຳກະຈຽບໄດ້ແບບເວລາຮ້ອນໆນະ ເບ້ຍມັນເຫັນແຕ່ວ່າ ເອົາມາຕາກແຫ້ງ ຕາກແຫ້ງກ່ອນລະວະ ເອົາມາຕາກແຫ້ງ ເອົາເຮັດນ້ຳກະຈຽບກິນ ແບບບໍ່ໃສ່ປຸ໋ຍເລີຍເນາະ ເນາະ ປູກແບບບໍ່ໃສ່ປຸ໋ຍເນາະ ໃສ່ອັນຂີ້ງົວໃນແຖວເດີ່ນ ໄປເອົາຂີ້ງົວ ຂີ້ຄວາຍ ຂີ້ແບ້ ໄປຂໍຝຸ່ນນຳເພິ່ນ ເລັກໆນ້ອຍໆ. ໂອ້ ຄັນເຮົາເຮັດຕູບໃນກໍໄມ້ໄຜ່ ພໍ່ເຖົ້າລາວກໍມານັ່ງຫຼິ້ນນຳຄູ່ມື້ແຫຼະ ຄັນລາວຍາມແລງໆນະ ເນາະ ມີຫຍັງເຮົາກໍກິນນຳກັນນະ ກໍມີຄວາມສຸກໄປແບບໜຶ່ງ ແບບພໍພຽງ ພໍ່ແມ່ພີ່ນ້ອງເອີຍ ມີຫຍັງເຮົາກໍກິນໄປ. ຂ ຂໍພຽງແຕ່ມີເຂົ້າກິນ ບໍ່ເຈັບບໍ່ໄຂ້ ຢູ່ໄປ. ເຖິງຊິບໍ່ລວຍຄືຄົນອື່ນ ເຮົາກະມີຄວາມສຸກສ່ຳນີ້. ຢາກມີເປັດຫຼາຍໆເດ້ ມີເປັດມີໄກ່ຫຼາຍໆ ຢູ່ແບບປະຈຳເລີຍນະ ລ້ຽງໃຫ້ມັນໄດ້ພໍໄດ້ຈຸນເຈືອຄອບຄົວ ຍາມບໍ່ມີມາ ພໍໄດ້ປ່ອຍໆເດ້ເນາະ ພໍໄດ້ຂາຍ. ຄັນມີເງິນພໍລ້ຽງຢູ່ເປັດ ມັນແຜ່ດີ. ເຮົາກໍບໍ່ໄດ້ລ້ຽງຜູ້ດຽວດອກ ບໍ່ໃຫ້ແມ່ເຖົ້າແກ້ວລ້ຽງນຳ ເບິ່ງນຳກັນຢູ່ໄກ. ແບບວ່າບໍ່ຢາກໃຫ້ມັນອອກເລີຍນະເນາະ ມີອ່າງມີຫຍັງຄັບໃຫ້ມັນຄັກແນ່ເນາະ ຂຸດຂຸມ. ເຮົານີ້ແຮ່ງເບິ່ງແລ້ວ ລາວກໍແພງເຮົາຄືລູກນີ້ ແມ່ເຖົ້າແກ້ວ ແຕ່ເຮົາກໍແພງລາວຄືແມ່. ມີຫຍັງກໍຍື່ນເພິ່ນ ແມ່ເຖົ້າຄຳກໍບໍ່ໄດ້ປະບໍ່ໄດ້ຖິ້ມ ເບິ່ງແຍງຄືເກົ່າ. ໄປກິນນັ້ນກິນນີ້ກໍແບ່ງຕະຫຼອດເນາະ ບໍ່ວ່າໃຜເນາະ ຢູ່ໃນນີ້ເນາະ. ເອີ້ນກິນໝົດທຸກຄົນ ເອີ້ນກິນໝົດທຸກຄົນ ບໍ່ໄດ້ແມ່ນຊິໄປຄຶດນ້ອຍຄຶດໃຫຍ່ ມີຫຍັງກັບບ່າວຈະໝ່ຳກັບແມ່ນ້ອງໂຕໂນ່ກໍເອີ້ນມາກິນ ກິນນຳກັນ. ຄລິບນີ້ບ່າວຈະໝ່ຳກັບແມ່ນ້ອງໂຕໂນ່ກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ ເຈີກັນຄລິບໜ້າ ສະບາຍດີ. ຍິ້ມງາມໆ ສູ້ໆ ສະບາຍດີ ສະບາຍດີ ສູ້ໆ ເຮີ້ຍ ເອົາ ຊ່ອຍແມ່ນ້ອງໂຕໂນ່ເຮັດວຽກກ່ອນເດີ.